ສຳບາຍດີພີ່ນ້ອງ, ມື້ນີ້ເຮົາຊິພາພີ່ນ້ອງມາເລາະປ່າເນາະ. ອາກາດຍາມມື້ເຊົ້າ ເຮົາຕື່ນແຕ່ເຊົ້າ. ໂອ້ ນົກຂຸມກໍມີພີ່ນ້ອງ. ປ່າ ຢູ່ປ່າມີນົກຂຸມເດ້ ຕາມດົງ. ໄດ້ຫຍັງກິນເຂົ້າທີມງານເຮົາ? ປີ້ງໄຂ່ມົດແດງ. ຫືມ ອີຫຍັງອັນນີ້? ໂອ້ ກ້ອຍແມ່ເປ້ງ. ປອດ ກ້ອຍແມ່ເປ້ງໄຂ່ມົດແດງ ກ້ອຍແມ່ເປ້ງ. ເຈົ້ານະ ຂາຍໜ້າ ສົ້ມໆໆ ຂາຍໜ້າຜ່ານເຮົາຫຼາຍແລ້ວ. ປີ້ງຫຍັງອັນນີ້? ໂອ້ ໄດ້ຫຍາບໃຫຍ່ໂຕນີ້. ປາດ ພານບອຍເພິ່ນຖືປືນໄປກະມີແຕ່ຊິຖ້າມັນມາຫາຈັ່ງຊິຈັບເອົາ ບໍ່ຍອມຍິງອີກ. ໂອ້ ແກ້ວລຸມຈ່ອງກໍມີເວີຍ ແກ້ວລຸມຈ່ອງ. ໄປຍິງກະທັນເດ້ ໄປຕອນ. ໂອ້ ຍັງບໍ່ ຫືມ ເຮົາວ່າ 6 ໂມງ ຮະ ເສື້ອຜ່ານ ຜ່ານແລ່ນມາກະຊິບໍ່ຍິງ. ເລີຍ ກັນຊິຍິງກະຢ້ານໝູ່ເວົ້າວ່າຍິງອີຫຍັງໄປໄລ່ໝູ່ ກະຍິງກະທັນ. ຍອມໃຈ ຂ້ອຍຈະເວົ້າໃຫ້ເຈົ້າແຕ່ຜູ້ຢູ່. ຢ່າງເຂົາບອກໃຫ້ຍິງຫຍັງ ກູໄປໄລ່ໝູ່ວ່າ. ກໍວ່າຍິງງູອັນນັ້ນແຫຼະ ງູເຜົາຫັ້ນແຫຼະ ພວກໝູ່ຍິງງູເຜົາ. ແຊບຢູ່ບໍ່ແມ່ເປ້ງນີ້? ຮະ ແຊບຢູ່ບໍ່ແມ່ເປ້ງໝູແດງນີ້? ຢູ່ໂຕນັ້ນ ເຈົ້າເອງ. ຈຳພໍດອກ ຈະມາຍິງເອົາກະຮອກແຕ່. ໂຕນີ້ມັນແຊບຫຼາຍວ່າຊັ້ນ. ອໍ ກິນເປັນຕາແຊບເລີຍ. ໄປກໍກິນເຂົ້າກໍມາ ບໍ່ ນະຍາມ ມັນຊິໄປຢູ່ຕົວະ. ເຮົາບໍ່ໄດ້ຂ້າສັດຕັດຊີວິດຫວາ? ບໍ່ແມ່ນສັດບໍ່ນີ້? ມັນຄືຫຍັງອັນນີ້? ຄັນບັ້ງໄຟແມ່ນຢູ່ ບໍ່ຂ້າສັດ. ແທ້ແຫຼະ ບໍ່ ບໍ່ບັ້ງໄຟ ຢູ່ນອກພຸ້ນ ໝ່ອງອູ່ ເອົາມາເດີ. ກິນຂອງສົ້ມແລ້ວກໍຕົບທ້າຍດ້ວຍຂອງຫວານເລີຍ. ຄັນຂົ້ວແຮງຄັກເດ້ບາດ. ຫຶ? ເອົາໄປຂົ້ວວະ. ແມ່ນຄົນຈະ ມັນຊິຂົ້ວແກະ ຂົ້ວໃສ່ຫຍັງ? ຂົ້ວໃສ່ໝໍ້ໜຶ້ງ. ເປັນເມົາແຕ່ໂປະຢ່າງດຽວ. ມັນຫຍາບເດ້ ຫຍາບເດ້ນະ ກະປອງກາງ ຫຍາບບໍ່ ຫຍາບດອກໜັງ. ໃຊ່ຂະໜາດໄມ້ກະໂດນຍັງຄິດວ່າແມ່ນຍຸ ພາກັນພາວ່າຊະ. ສັດສີ່ຂາຫຼັງໜາມ ເຮົາກໍພໍໄດ້ກິນແຕ່ໂຕນີ້ແຫຼະ. ນີ້ກໍຍິງຈົນວ່າຈະໄດ້ກິນ. ຊິຫາລົງນະບາດ ປືນກໍຈົນລົດຄາ. ມາກິນເຂົ້າໝາກໄຜ່. ໂອ້ ຮຽບຮ້ອຍນາຍພານເພິ່ນວ່າ ວ່າພານໄດ້ເຮັດນີ້ ພານອາ ພານປອກ ບ່າວອາພາເລາະເຮັດຄືເກົ່າພີ່ນ້ອງເອີຍ. ຮຽບຮ້ອຍແຕ້ມໜຶ່ງມື້ນີ້ ຄືຊິບໍ່ໄດ້ກິນເຂົ້າກັບປີ້ງກະໂປະແລ້ວແຫຼະ. ໂອ້ໂຫ.